ກາບສະບາຍດີແມ່ FC ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດເນາະ. ມື້ນີ້ກະມາພົບມາພໍ້ກັບນ້ອງທົງອີກແລ້ວເນາະ ພໍ່ແມ່ພີ່ນ້ອງ. ມື້ນີ້ກະເອົາຂອງກິນມາໃຫ້ແມ່ ພໍ່ແມ່ພີ່ນ້ອງເອີຍ. ເອົາປາທີ່ອັນແຊ່ໄວ້ໃນຕູ້ເຢັນຢູ່ໃນເຮືອນນັ້ນແຫຼະເນາະ, ແຕ່ກະທາງນ້ອງທົງບໍ່ໄດ້ຊື້ປາມາແຕ່ຕະຫຼາດເນາະ ມື້ເຊົ້ານີ້. ນີ້ ດຽວເອົາມາໃຫ້ທາງແມ່ເພິ່ນ ພໍ່ແມ່ພີ່ນ້ອງ, ຢ້ານແມ່ເພິ່ນບໍ່ມີແນວກິນ. ໂອ້ ທາງນ້ອງສາວເພິ່ນກໍໄດ້ກະຕ່າມາໃໝ່ ພໍ່ແມ່ພີ່ນ້ອງເອີຍ, ທາງແມ່ FC ເອົາໃຫ້ເນາະ. ປາແຫ້ງ ນີ້ປາໂຕໃຫຍ່ ຕອນໃຫຍ່ ຫາງມັນໂຕນີ້ເນາະ. ນ້ອງສາວເອົາຫາງອັນໂຕມີຊີ້ນມາເລີຍ. ເອົາ ສະບາຍດີທັງນ້ອງສາກັບແມ່. ສະບາຍດີ. ທາງແມ່ເພິ່ນຊິຖົມອື່ນບໍ່? ກອງພື້ນແລ້ວໄວອີ່ຫຼີ. ໄອ້ທົງ ທາງແມ່ເພິ່ນບອກໃຫ້ມາຖົມຊອຍມື້ອື່ນນະ. ບໍ່ ໂອເຄ ມື້ອື່ນກະຊິມາຖົມຊອຍມື້ອື່ນກະ. ໂອ້ ນ້ອງວັນດີກັບນ້ອງລານ້ອຍບໍ່ມານະ? ແມ່ນ ມາ ຍ່າງມານຳກັນ. ເອົາມີແຈ່ວກິນກັບຜັກເດ້ ຜັກເຮົາກໍ ບໍ່ມີແນວກິນຕິມື້ນີ້ນະແມ່? ບໍ່ ບໍ່ໄດ້ມີນະ. ເອົາຜັກມາໃຫ້ພ້ອມມື້ນີ້. ປາແຫ້ງ ແລ້ວກະອັນປາແຫ້ງ ອັນນີ້ປາເຊື່ອມ ປາກົດ ເຮັດແນວນະ ປາເຊື່ອມ. ປາເຊື່ອມບໍ່? ອັນນີ້ກະປາຫຍັງ ປາຫຍັງເຂົາເອີ້ນວ່າ ປາຂາວມັນນະ. ເອີ ແມ່ນລະ ປາຂາວມັນໂຕໃຫຍ່ ໃຫຍ່ອີ່ຫຼີໄດ໋ ເປັນໂລ 2 ໂລພຸ້ນ. ບໍ່ 2-3 ໂລ. ແກງເອົາກໍໄດ້ ຄັນເຈົ້າຢາກຕົ້ມແຈ່ວນີ້ ປານີ້ປີ້ງແຮງແຊບ. ອ້າວ ສະບາຍດີນ້ອງລານ້ອຍ. ສະບາຍດີ. ໂອ້ ວັນດີ ສະບາຍດີເນາະ. ສະບາຍດີ. ເຮັດທະນູ ເຮັດທະນູອີ່ຫຍັງຫັ້ນນະ? ຮະ? ທະນູອີ່ຫຍັງນະ ນ້ອງວັນດີ? ນີ້ທົງ ປາທີ່ເອົາມາໃຫ້ແມ່ເພິ່ນເນາະ ຜັກປູກເອງ. ໄປຫຼິ້ນໝ່ອງອື່ນໄວໆ. ກະຕາພໍໄດ້ໃສ່. ຕອນນີ້ກະຖືວ່າອັນນັ້ນແລ້ວແລ້ວ ພໍ່ແມ່ພີ່ນ້ອງ. ໂອ້ ກອງແລ້ວແລ້ວເນາະ. ວ່າຊິມາຖ່າຍຕອນແມ່ກອງ ພັດແມ່ກອງແລ້ວ ກອງແລ້ວເບິດກ່ອນເລີຍ. ມື້ອື່ນກະມີແຕ່ມາ ມື້ອື່ນກະມີແຕ່ມາຖົມຊອຍແມ່ແຫຼະ. ໂດຍ ມື້ນີ້ບໍ່ມີແນວກິນບໍ່ແມ່ ມື້ນີ້ນະ? ບໍ່. ທາງແມ່ເພິ່ນລົງໃນຂາ ເປັນໄຂ້ ຍັງເຮຍໄຂ້ຢູ່ ອັນນີ້ຈົນໄຂ້ ຍັງເຮຍໄຂ້ຢູ່. ເຮັດແນວໃດໃຫ້ລົ້ມ? ໂອ້ ເດັກນ້ອຍເຂົາຂຸດຢູ່ອັນ ຢູ່ບ້ານ ຢູ່ບ້ານພຸ້ນ. ຢູ່ບ້ານພຸ້ນ. ເດັກນ້ອຍເຂົາຂຸດຂຸມ ແລ້ວໄປຜະລິກເອົາບາດນີ້. ລົງ ແລ້ວກໍຜະລິກ. ຍັງອັນນັ້ນ ເຈັບຢູ່ບໍ່? ເຈັບຢູ່ ຍັງເຈັບຢູ່. ທາງແມ່ ຄັນທາງແມ່ເພິ່ນໄປຂຸດອັນນັ້ນກະປູ ກໍເພິ່ນຊິຍ່າງຮອດ. ແຖມຊ່ວງນີ້ກໍບໍ່ມີກະປູປານໃດເນາະ. ສ່ວນຫຼາຍກໍມີແຕ່ຂຽດຍາມກາງຄືນ ແຕ່ເຮົາພັດບໍ່ມີໂຄມ ເຮົາກໍບໍ່ໄດ້ໄປເຍືອ. ຕອນນີ້ກໍຖືວ່າ ທາງແມ່ເພິ່ນກໍຢາກໄດ້ໂຄມ ທາງນ້ອງສາວກໍຢາກໄດ້ໂຄມ. ເອົ້າ ທາງແມ່ເພິ່ນວ່າຂາຍຖ່ານແລ້ວ ຕອນນີ້ຈຶ່ງຊິໄປຊື້ໂຄມໄປຫຍັງ. ຊື້ໃຫ້ລູກນຳເດີອັນໜຶ່ງແມ່. ໄປຊື້ເລີຍ ຊື້ໃຫ້. ເອົ້າ ເວົ້າຫຍອກອີ່ແມ່ເນາະ ເຮັດແນວໃດຊະ? ຫົວລະແສນປາຍ. ຫົວລະແສນ. ທາງພໍ່ເຖົ້າຊື້ກໍຫົວລະແສນ ແລ້ວມັນທົນແດ່. ໂດຍ ຮອດແສນນະ. ເອີ ຄັນລາຄາຖືກໆ ກໍມັນກໍບໍ່ທົນແດ່ແຫຼະ. ຫວ່າງ ດຽວຫວ່າງ 20 30 50. ອໍ ສ່ວນອັນນັ້ນຫົວໂຄມນ້ອຍ. ຫົວໂຄມນ້ອຍ ແລ້ວກໍມັນບໍ່ທົນປານໃດ. ໂອ້ ທາງນ້ອງລິນມາແລ້ວກັບນ້ອງໆ ເພິ່ນ. ໂອ້ ພາກັນມາຄົບບາດນີ້. ໂອ້ ນ້ອງລິນກໍໄດ້. ເອົາ ສະບາຍດີນ້ອງລິນ. ຊິໄປໃສ? ມານີ້ແຫຼະ. ບໍ່ ນ້ອງລິນໜຶ້ງອັນນະ ເຂົ້າບໍ່ຢູ່ເຮືອນ? ຍັງບໍ່ໄດ້ໜຶ້ງຊ້ຳ ເຈົ້າຈະມາກ່ອນ. ເອີ ນ້ອງລິນມາກ່ອນ ຄິດວ່າຊິໄດ້ມາເກັບຟືນຂຶ້ນຕິນ້ອງລິນ ທາງແມ່ເກັບແລ້ວຮຽບຮ້ອຍ. ມື້ອື່ນກໍໄດ້ຖົມແຫຼະ ຄັນວ່າເອົາຂຶ້ນອີກກໍໄດ້ນີ້ນະ ແຕ່ວ່າໜ້າຈະພໍແລ້ວເນາະ ເພາະວ່າກໍບໍ່ມີເງິນໃຊ້ແດ່ແຫຼະ ກໍເລີຍຖົມເລີຍ ສ່ຳນີ້ກໍໄດ້ແຫຼະ. ໂດຍ ສູງຫຼາຍກໍດຽວມັນສະບໍ່ຂຶ້ນ. ບໍ່ມີເງິນໃຊ້ແຫຼະ ກໍໄດ້ຖົມໄວ້ເນາະ ບາດນີ້ ກໍໄດ້ ຄັນເຮັດສູງກໍດີເນາະ ທາງແມ່ເພິ່ນເນາະ. ແມ່ນ ຕອນໜ້າມາຖົມສະຂຶ້ນຈົນຢາກໄຫວ. ຄັນເອົາສູງກວ່ານີ້ກໍຢ້ານມັນສະຂຶ້ນບໍ່ໄດ້ ເພາະວ່າມັນສູງໂພດ ກໍເມື່ອຍພ້ອມ ມັນສູງ. ຟືນເຮົານະ ກໍບໍ່ມີລົດແກ່ເນາະ. ຟືນກໍບໍ່ມີລົດແກ່ ພໍ່ແມ່ພີ່ນ້ອງເອີຍ ກໍເລີຍລໍຈົນເພິ່ນແກ່ແລ້ວພຸ້ນແຫຼະ. ເຮົາຈຶ່ງໄດ້ແກ່ຈັ່ງໃດ. ແມ່ນ ຈັກເຄິ່ງບໍ່ໄດ້ແລ້ວ ເພິ່ນຊິແກ່ແລ້ວເນາະ. ເພິ່ນຢູ່ໃນ ຢູ່ໃນເຕົາຖ່ານກໍໄດ້ແຄ່ລົດດຽວເນາະ. ບໍ່ ຂໍໂທດນຳແມ່ເຖົ້າ ເຂົາບໍ່ໃຫ້ເກັບໃຊ່ບໍ່? ອັນນັ້ນ ອັນນັ້ນນະ ໂອ້ຍ ເພິ່ນ ເຈົ້າຂອງເພິ່ນບໍ່ໃຫ້ເອົາ ກະເຮົາກະໄປຫາເອົາທາງອື່ນເນາະ ກະບໍ່ເປັນຫຍັງດອກ ມັນກະມີທາງອື່ນຫຼາຍຢູ່ເນາະ. ເຮົາເຂົ້າໄປກັດແຖວປ່າກໍໄດ້ ແຕ່ບັນຫາມັນມີພ້າມີເລື່ອຍເນາະ. ແມ່ນ ພ້າເລື່ອຍ ແລ້ວກະຂາດນະ ກະເອົາໄປປູກຜັກ. ເລື່ອຍນັ້ນເດ້ຊະ ເລື່ອຍ ເລື່ອຍຊຸມເຈົ້າຊື້ກໍມາ ອໍ ສີອັນນະ ສີຂຽວຫັ້ນເດ້ ມັນອ່ອນ ອັນນັ້ນມັນອ່ອນ ໃບມັນອ່ອນ ໃບມັນອ່ອນ ມັນຄົດ ມັນເລື່ອຍຍາກ ມັນເລື່ອຍບໍ່ໄດ້. ສາມພຸງແມ່ນັ້ນແຫຼະເນາະ ໄປຖາມລາຄາເພິ່ນເບິ່ງ ແຕ່ຍັງບໍ່ໄດ້ໄປຖາມ ໄປລະຫວ່າງເວັນນີ້ ແຕ່ມັນບໍ່ມີ ເຂົາວ່າຢູ່ຮ້ານຫວຽດກ່ອນເນາະ. ແມ່ນ. ອ້າ ແມ່ເພິ່ນຈູດແປ້ນເບິດເລີຍ. ໂອ້ ອັນຊິຊ່ວຍລິນຕັດແລ້ວ ຊວນມັນກອງເງິນ. ອໍ ຊວນລິນຕັດສີ່ກອງຢູ່ອີກເຕົາໜຶ່ງ ເດ້ ຂຸດໂພນເຮັດເຕົາອົບນີ້. ທັງອັນນ່າ ແມ່ລະເພິ່ນວ່າເສດອີກເຕົາໜຶ່ງ ເສດເຕົານ້ອຍນະ ເຕົາພໍດີໜ້ອຍເດ້ ເຮັດອັນນ່າກັບນ້ອງລິນສອງຄົນ. ເດ້ນີ້ນ້ອງສາ ສົ້ນຖ່ານນີ້ຢາກໄດ້ນີ້ ບໍ່ແມ່ນສົ້ນຖ່ານ ຂີ້ຖ່ານນີ້. ເກັບເອົາແລ້ວນະ ກ້ອນໃຫຍ່ກໍມີ ນີ້ກ້ອນໃຫຍ່ກໍມີ ເຕົາມັນແຕກແລ້ວ ຫຼືວ່າເກັບໃສ່ກະຕ່າໄດ້ບໍ່? ມັນກໍເປື້ອນຕົວະເນາະ ເອີ ກໍຫາຖົງມາໃສ່ດີໆຕົວະ ນ້ອງລິນຫາຖົງມາໃຫ້ອ້າຍໜ່ອຍດູ ເກັບກ່ອນມາ ເມື່ອຊອບຢູ່ເຮືອນ ເດ້ໆ ເກັບເອົາອັນກ້ອນໃຫຍ່ໆແດ່ ມານ້ອງລິນ ຈັກໜ້ອຍ. ວ່າຊິອອກເຕົາຖ່ານຢູ່ເຕົາຖ່ານ ເກັບເອົາເດີ ບໍ່ແມ່ນຮຸບເດີ ມັນດິນ ມັນມີຂີ້ດິນນຳນັ້ນນະ. ໄປ ນີ້ນະ ກ້ອນນ້ອຍໆ ຊ່ຳມັນຍັງບໍ່ລອດຮູເຕົາ. ເອົາໄວ້ດັງແຕ່ມື້ແລງນີ້ນະ ເພາະວ່າມື້ແລງນີ້ຖ່ານເບິດແລ້ວ. ວ່ານະຊິອອກໄປເອົາຢູ່ເຕົາຖ່ານກໍຄ່ຳແລ້ວມື້ນີ້ ວ່າຊິອອກໄປເອົາຢູ່ເຕົາຖ່ານກໍມັນຄ່ຳແລ້ວ. ແລ່ນໄປສົ່ງເຄື່ອງຢູ່ບ້ານໂພນຊິມ ແລ້ວກະມາຫາທາງແມ່ເພິ່ນ ແມ່ເພິ່ນວ່າບໍ່ມີແປ້ງນົວ ກໍເລີຍໄປຊື້ໃຫ້ຢູ່ໃນຕະຫຼາດ ເພື່ອເຮັດຖ່ານເຕົາໜຶ່ງກໍເພື່ອຊິແລ້ວເນາະ ເນາະ. ແມ່ນ. ເຕົາໃຫຍ່ກວ່າຂອງທາງນ້ອງສາກັບແມ່ທົ່ງອີກເນາະ. ແມ່ນ. ໄອ້ເຕົານ້ອຍມັນໄດ້ນ້ອຍ. ແມ່ນ. ທາງແມ່ກໍຂີ້ເລື່ອຍຈົນບໍ່ມີແລ້ວເນາະ ແຕ່ວ່າທາງນ້ອງທົ່ງກໍບໍ່ຢາກຂຸດເນາະ ທາງດິນເພິ່ນກໍໄດ້ ຢ້ານມັນເປັນຂຸມເປັນອີ່ຫຍັງແຫຼະ ແຖວ ເອົາດິນຖົມມັນ ແນວຂີ້ເລື່ອຍ ດິນຖົມກໍງາມ ທາງແມ່ເພິ່ນ ມື້ອື່ນກະມີແຕ່ມາຊ່ອຍທາງແມ່ເພິ່ນຖົມຖ່ານ ມື້ອື່ນກໍບໍ່ໄດ້ໄປໃສເນາະ. ດິນຖົມນະມັນກະຢາກຍາກແດ່ຈັກໜ້ອຍຫັ້ນແຫຼະ ເພາະວ່າມັນອັນນັ້ນເນາະ ພໍ່ແມ່ພີ່ນ້ອງເອີຍ ດິນແຂງແລ້ວກໍມັນກໍລຸລົງລຸລົງແບບນີ້ນະ. ຖ່ານກ້ອນໃຫຍ່ຢູ່ທົ່ງເລີຍ. ຄຳວ່າເປັນເຕົາອົບນີ້ສະບາຍ ແບບເອົາຂີ້ຕົມໂພະໆໆໃສ່ແລ້ວກໍອັນນັ້ນເນາະ ມັນບໍ່ລຸ. ມັນລຸ. ມັນຄືບໍ່ຄ່ອຍລຸປານໃດຕິ ຂີ້ດິນ. ບໍ່ລຸ ແຕ່ວ່າມັນຍາກເດ້ ມັນຍາກເດ້ ຂວັດຂຸດເອົາຂີ້ດິນເພິ່ນອີກ ມັນເປັນຂຸມເລິກເດ້ ບັດຂຸດແລ້ວກໍໄດ້. ທາງນ້ອງໆ ມື້ອື່ນກໍຊ່ອຍແມ່ຕັດພົດ ມື້ອື່ນກໍຊ່ອຍກັນ ຈຶ່ງແລ້ວໄວໆ ຈຶ່ງໄດ້ຈູດໄວໆເນາະ ຊ່ອຍກັນຄືຕອນນັ້ນແຫຼະເນາະ ໄອ້ໂທ. ບາດມັນລຸກໍຫ້ອຍພໍແຮງນີ້ແຫຼະ ຄັນວ່າເອົາຂີ້ດິນກໍໄດ້. ບາດມັນລຸກໍຊິມີໂຄມມາເຍືອງໄຟເບິ່ງຢູ່ບໍ່ແມ່ ຄັນມັນລຸນະ? ມີ. ທາງແມ່ເພິ່ນກໍບໍ່ມີ ທາງນ້ອງສາກໍບໍ່ມີໂຄມ. ບໍ່. ຄັນຖ່ານລຸນີ້ໄດ້ໄຟນ້ອຍໆ ໄຟມືອັນນະ ຖືຕັ້ງໂຕະເດ້ໂທ ບໍ່ ໄຟນ້ອຍໆ ຊິແອ້ມນີ້ແລ້ວມານອນເຝົ້າຢູ່ພີ້ແຫຼະ. ແຕ່ແມ່ເພິ່ນຍັງບໍ່ມີຝາແອ້ມໂທ. ນີ້ ທາງແມ່ເພິ່ນຍັງບໍ່ມີຝາແອ້ມອັນຕູບນ້ອຍທາງແມ່ເນາະ. ໂອ້ ຫຼັງຄາກະ ສັງກະສີກະຮົ່ວຂາດເບິດແລ້ວ ພໍ່ແມ່ພີ່ນ້ອງ. ຜ້າກະຕາດອີ່ຫຍັງກໍບໍ່ມີເນາະ ເພິ່ນຢາກເຮັດຕູບເຜົາຖ່ານຢູ່ໃນນີ້ ພໍ່ແມ່ພີ່ນ້ອງເອີຍ. ທັງໄມ້ເສັ້ນອີກ ບໍ່ມີໄມ້ເສັ້ນ ໄມ້ອີ່ຫຍັງກໍຍັງບໍ່ມີນະ. ນອນຢູ່ເຕົາຖ່ານກໍສະບາຍແດ່ ຈຶ່ງບໍ່ໄດ້ຍ່າງມາໄກ ຕື່ນມາເນາະໂທ. ແມ່ນ. ສ່ອງເບິ່ງໂລດເນາະ ສ່ອງເບິ່ງໃນເທິງລົງມາໂລດ ວ່າມັນລຸຫຼືບໍ່ລຸ. ບໍ່ເມືອໜຶ້ງເຂົ້າບໍ່ນ້ອງລິນນີ້? ໜຶ້ງແລ້ວລະບໍ່ ຫຼືວ່າຍັງ? ຍັງ. ເມືອໜຶ້ງເຂົ້າກ່ອນກໍໄດ້ ບັດເມືອພັດຫິວເຂົ້າເດ້. ດຽວເອົາປາແຫ້ງປາຫຍັງເມືອໄວ້ພ້ອມນະ. ນະ ເຈົ້າກະຕາຫັ້ນເມືອລິນ. ເອົາອັນນະໄວ້ດີເດີນ້ອງນິນເດີ ຢ້ານໝາກິນໄດ້ຕິໂທ. ແມ່ນ. ອັນນະມາຕິຄ່ຳໆ ໜຶ້ງເຂົ້າແລ້ວຕິ ຊິເຮັດກິນເຂົ້າ. ເອົາ ຜັກນະກໍມາລວກກໍໄດ້ ລວກເຮັດແຈ່ວປາແຫ້ງກໍໄດ້ເນາະ ປົ່ນປາແຫ້ງລວກຜັກເດ້ໂທ. ແຊບແຫຼະ ປົ່ນປາແຫ້ງ. ແມ່ກັບໃຜເດ້? ເອີ ກັບໃຜ ລືມແລ້ວເນາະ. ໄປຢູ່ເຮືອນເພິ່ນເດ້ ຢູ່ ຢູ່ເຮືອນນ້ອງເດ້. ມາເອົາລະແມ່ກະແຈນີ້ ຢູ່ນຳ. ຕອນນີ້ກໍເລີ່ມຄ່ຳແລ້ວ. ຈັກໂມງແລ້ວຕອນນີ້? 5 ໂມງ. ຕອນນີ້ກໍ 5 ໂມງ ນ້ອງສາເພິ່ນວ່າເນາະ ໜ້າຈະ 5 ໂມງແຫຼະ ທາງນ້ອງທຸງເບິ່ງໂມງກະເດ້. ພໍດີເອົາປາມາໃຫ້ທາງແມ່ເພິ່ນກໍເຮັດກິນຕອນແລງເລີຍ ເພາະວ່າຂອງກິນທາງແມ່ເພິ່ນກໍບໍ່ໄດ້ມີ ທາງແມ່ເພິ່ນກໍເຈັບຂາ ກໍຍ່າງເພື່ອຊິຮອດເຕົາຖ່ານໄປຫາຢູ່ຫາກິນເນາະ ອີໂທ. ແມ່ນ. ຂາແຮງຊິເຈັບກວ່າເກົ່າແຫຼະ. ບໍ່ ອັນນັ້ນມີຢາທາບໍ່ແມ່? ບໍ່. ທາງແມ່ເພິ່ນທອດບໍ່ໄດ້ມີຢາທາ. ເຮົາໄປແບກພື້ນແບກ ກໍງໍຢູ່ກັບຢັນຫ້ອງເພີອັນນັ້ນ ຍັນ ລຶບແຮງຄັກກວ່າເກົ່າເນາະ ອີໂທ. ແມ່ນ. ທາງແມ່ເພິ່ນບໍ່ອັນນ່າ ໄດ້ມີຢາທາຊ້ຳ ອີໂທ. ລົ້ມມາກ່ອນນີ້ກໍຍັງບໍ່ທັນໄດ້ເຊົາຊ້ຳ ເມືອບ້ານລົ້ມອີກ. ລົງຂຸມເດັກນ້ອຍເຂົາຂຸດນະ. ເດັກນ້ອຍເຂົາຂຸດດິນເນາະ. ເກັບພໍໄດ້ດັງມື້ແລງນີ້ແຫຼະ ມື້ອື່ນກໍຈັ່ງໄປເອົາຖ່ານໝຸ່ນຢູ່ເຕົາຖ່ານເນາະ ພໍໄດ້ດັງ. ຄັນອັນນະ ອັນຫຍັງ? ອັນຫຍັງນ້ອງສາ? ມື້ອື່ນຖົມໃຫ້ມັນແລ້ວ. ມື້ອື່ນຖົມໃຫ້ມັນແລ້ວ. ໂອ້ຍ ໜ້ອຍດຽວໜຶ່ງແລ້ວຢູ່ດອກ. ຄັນນະນະ ບໍ່ ຄັນບໍ່ແລ້ວກໍຢູ່ຈົນຄ່ຳຈົນມືດ ຊວນໄອ້ທົງຖົມໃຫ້ມັນແລ້ວ ນ້ອຍທອງເນາະ. ບໍ່ຄ່ຳກໍຖົມແລ້ວຄືກັນ. ເດັກໆກໍຫຼາຍ ແລ້ວໄວຢູ່. ແມ່ນ. ເຊົ້ານີ້ປູ່ມຶງລາວເອົາເມືອບໍ່? ເຮົາກໍບໍ່ຮູ້ແຫຼະ ບໍ່ແມ່ນລາວເອົາໄວ້ໃນເຮືອນລາວພຸ້ນບໍ່? ໃນເຮືອນລາວຫຼອກໄວ້ແລ້ວ. ຊັ້ນອັນດຽວນີ້. ຮະ ສ່ວນອັນດຽວ. ສ່ວນອັນດຽວ. ໂອ້ຍ ປ່ຽນກັນສ່ວນກໍໄດ້. ຄົນໜຶ່ງຜັກ ຄົນໜຶ່ງສ່ວນ ຄົນໜຶ່ງສ່ວນ. ປ່ຽນກັນໄປປ່ຽນກັນມາແຫຼະ ສ່ວນອັນດຽວກໍໄດ້. ດັງອັນນະ ຖ່ານໝຸ່ນກໍດັງຄັກເລີຍ. ກໍມັນກໍໄໝ້ຄືກັນເນາະ ດັງຖ່ານໝຸ່ນກໍໄດ້. ສ່ວນຫຼາຍດັງຖ່ານໝຸ່ນໃນເຮືອນເນາະ. ແມ່ນ. ຊິພໍຫຼືເຈັບຈັກໜ້ອຍກໍພໍ. ຊິພໍແລ້ວບໍ່ນ້ອງສາ? ໂດຍ. ນ້ອງສາຫາຖົງມາແຕ່ໃສເດ້ອັນນີ້? ຖົງຢູ່ໃນຖົງເສື້ອເຮົາ. ບໍ່? ໂດຍ. ມື້ອື່ນນີ້ແມ່ຊິຫາຫຍັງໃຫ້ກິນນໍ ລູກມາຫາ ຖົມຖ່ານຊ່ອຍນີ້. ກ້ອນໃຫຍ່ມັນຢູ່ລຸ່ມ. ສະ ແຕ່ວ່າມື້ອື່ນເອົາຫອຍສາລີໃນເຮືອນມາໃຫ້ທາງແມ່ເພິ່ນກ່ອນ. ເອີ ແນວນັ້ນກໍໄດ້. ຢາກກິນກ້ອຍຫອຍນີ້ແຫຼະ ແມ່ຢາກກິນຫຍັງກໍເອີ້ນ ເອີ ມັນໄດ້ກ້ອຍແຫຼະ ວ່າກ້ອນໃຫຍ່ຢູ່ລຸ່ມເນາະ ກ້ອນໃຫຍ່ຢູ່ລຸ່ມເດ້ ຫຼາຍຢູ່ເດ້ຖ່ານໝຸ່ນນະ ນີ້ກ້ອນໃຫຍ່ມັນຢູ່ລຸ່ມເດ້. ໄດ້ແລ້ວບໍ່ນ້ອງສາ? ໄດ້ພໍແລ້ວບໍ່? ເກັບເອົາກ້ອນໃຫຍ່ກ່ອນ ເສຍດາຍມັນ. ຕົວນີ້ກໍຮຸບມາກໍໄດ້ ເອົາອັນນັ້ນນະເຄິ່ງເອົາ. ເອົາ ຝາພັດລົມ ກອງພັດລົມມາເຄິ່ງໄດ້ເດ້ ແຕ່ບໍ່ມີກອງພັດລົມເນາະ. ບໍ່ມີກອງພັດລົມ ກໍເລີຍເກັບເອົານີ້ແຫຼະ ໂຕໃດກ້ອນໃຫຍ່ແດ່ກໍເກັບ. ເອົາຂາຍພັດໝຸນຈຳນີ້ໄປຈັ່ງເຂົາຕິ ເລີຍບໍ່ໄດ້ເອົາ. ພໍແລ້ວ ຖົງເຕັມແລ້ວ. ຮະ ໂອເຄ ພໍໄດ້ດັງມື້ແລງນີ້ແຫຼະ ມື້ອື່ນຈັ່ງໄປເອົາ. ໄດ້ຮອດມື້ອື່ນເຊົ້າ. ບໍ່ ມັນກໍຫຼາຍເຕີບເດ້. ໄວ້ກ່ອນເລີຍ ກະຕ່າເນາະ. ໂອ້ຍ ພໍດີໄດ້ຖືກັບໄປກັບມາ. ແມ່ນຜູ້ໃດນີ້ ມາແຕ່ໃສນີ້? ຮະ ແມ່ນຜູ້ໃດແລ້ວນີ້ນະ? ລາຍງານໂຕມາດູ ຊື່ຈັ່ງໃດ? ນ້ອງຂອງນ້ອງດອນ. ມາຢູ່ເປມັນ. ເອົາ ບັດນີ້ເກັບຖ່ານແລ້ວແລ້ວ ບັດນີ້ທາງແມ່ເພິ່ນກໍເມືອແລ້ວເນາະ. ທາງນ້ອງສາກໍເອົາປາມາໃຫ້ທາງແມ່ເພິ່ນ ແມ່ນ້ອງສາຝາກມາ ກໍບອກໃຫ້ໄປປັນໃຫ້ທາງແມ່ເພິ່ນນຳ ວ່າໃຫ້ເພິ່ນໄດ້ກິນນຳກັນ ເພາະວ່າປາຢູ່ພີ້ກະຫາຍາກ ມີແຕ່ຊື້ກິນປາໂຕໃຫຍ່ ແຕ່ທາງບ້ານນ້ອງສາ ປາໃຫຍ່ປານ້ອຍມີເບິດເລີຍ. ໂອ້ ເຕົາທາງແມ່ເພິ່ນກະ ແມ່ເພິ່ນກະຊິຖົມມື້ອື່ນພຸ້ນ ເຕົາທາງແມ່ເພິ່ນກະ ເພິ່ນເຮັດສ່ຳນີ້ພໍເນາະ. ທາງນ້ອງສາກໍໄປຕະຫຼາດ ຫວ່າງເວັນນີ້ໄປຊື້ໝາກພິກ ແປ້ງນົວ ປາແດກໃຫ້ທາງແມ່ເພິ່ນ. ເພິ່ນບອກທາງນ້ອງສາວ່າ ແປ້ງນົວ ປາແດກ ໝາກເຜັດເພິ່ນເບິດແລ້ວ ທາງນ້ອງສາກໍເລີຍຊື້ມາໃຫ້ເພິ່ນນຳ ຊື້ໝາກແຕງນຳ. ມີສ່ຳໃດເຮົາກະໃຫ້ເພິ່ນສ່ຳນັ້ນເນາະ ເທົ່າທີ່ເຮົາໃຫ້ເພິ່ນໄດ້. ຕົ້ນມະເຂືອຂືນທາງແມ່ເພິ່ນກໍພໍໄດ້ໃສ່ຕຳໝາກຫຸ່ງຢູ່ ນີ້ເລີຍ ເພິ່ນຈູດແປນເບິດແລ້ວ. ເລີ່ມຄ່ຳແລ້ວຕອນນີ້ກະ ເລີ່ມຄ່ຳແລ້ວ. ໂອ້ ທູບທາງແມ່ເພິ່ນກະສູງຄັກ. ມື້ອື່ນທາງແມ່ເພິ່ນບອກໃຫ້ມາຊ່ອຍເນາະ ບອກໃຫ້ທາງນ້ອງສາ ແລ້ວກະທາງອ້າຍທົງເພິ່ນມາຊ່ອຍຖົມຖ່ານ. ເຕົານະກະມາຊ່ອຍເພິ່ນຄືເກົ່ານີ້ແຫຼະ ມາຊ່ອຍເພິ່ນຄືເກົ່າຄືເດີມ. ເຕົາໃດກະມາຊ່ອຍເພິ່ນ ເພາະວ່າຂຶ້ນຖົມຄົນດຽວກະບໍ່ໄຫວແລ້ວເນາະ ເພາະວ່າເຕົາໃຫຍ່ກໍຕ້ອງມາຊ່ອຍເພິ່ນ ໃຫ້ມັນແລ້ວໄວໆ ຈຶ່ງໄດ້ຈູດໄດ້. ສິ່ງທີ່ຈຳເປັນໃຊ້ໃນຊີວິດປະຈຳວັນກໍຄື ໝາກພິກ ແປ້ງນົວ ປາແດກ ເລີຍ ເປັນປ່າເບິດເລີຍ ອ້ອມເຕົາຖ່ານທາງແມ່ເພິ່ນເນາະ. ນີ້ ຕອນນີ້ກໍເລີ່ມຄ່ຳແລ້ວ ທາງນ້ອງສາກໍຊິໄດ້ເມືອແລ້ວຈັກໜ້ອຍ. ຈັກໜ້ອຍກໍຊິໄດ້ເມືອແລ້ວ ເລີ່ມຄ່ຳແລ້ວ. ທາງແມ່ເພິ່ນກະເມືອເຮັດຢູ່ເຮັດກິນ ທາງນ້ອງລິນເພິ່ນກະເຮັດວຽກຊ່ອຍທາງແມ່ເພິ່ນຕັດຟືນຕັດໄມ້ ໜຶ້ງເຂົ້າໃຫ້ແມ່ເພິ່ນເນາະ. ທາງນ້ອງໆເພິ່ນກໍຊ່ອຍແມ່ເພິ່ນເບິດທຸກວຽກ. ໂອ້ ເຕົາທາງແມ່ເພິ່ນກໍໃຫຍ່ຄັກ. ບັນຍາກາດຍາມແລງ 5 ໂມງແລ້ວ 5 ໂມງເຄິ່ງແລ້ວ ຈັກໜ້ອຍກໍຄ່ຳແລ້ວ ຈັກໜ້ອຍທາງນ້ອງສາກໍຊິໄດ້ເມືອແລ້ວ. ມື້ນີ້ທາງນ້ອງສາກັບອ້າຍທົງກໍຊິໄດ້ເມືອແລ້ວ ທາງນ້ອງສາກໍຊິໄດ້ຈົບຄລິບໄປພຽງເທົ່ານີ້ ໄປພົບພໍ້ກັນໃນຄລິບໜ້າເດີ. ກາບຂອບບຸນຂອບຄຸນທາງແມ່ FC ເບິດສູ່ຜູ້ສູ່ຄົນທີ່ເບິ່ງຄລິບຂອງນ້ອງສາຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາ. ທາງນ້ອງສາວ່າຜິດພາດປະການໃດກໍຕ້ອງຂໍໂທດຂໍອະໄພທາງແມ່ FC ເບິດສູ່ຜູ້ສູ່ຄົນ. ທາງນ້ອງສາຊິຂໍຕົວລາໄປພຽງເທົ່ານີ້ ຂໍກ່າວຄຳວ່າສະບາຍດີ ສະບາຍດີ ບາຍບາຍ.